ສະບາຍດີ ພົບກັບບ່າວບ້ານນາເນາະ ພາມ່ວນ ນີ້ມາເລາະເບິ່ງໄຮ່ເບິ່ງນາ ເລາະເກັບຫອຍ. ລະດູກ່ຽວເຂົ້າກະຫຍັບມໍ່ຈໍເຂົ້າມາແລ້ວພີ່ນ້ອງເອີຍ. ມໍ່ຊິຮອດເວລາເອົາເຂົ້າຂຶ້ນເລົ້າ ນັ່ງເຝົ້າເຕົາໄຟເພິ່ນວ່າ ເຖົ້າແກ່ເພິ່ນເວົ້າເນາະ. ເລາະເກັບໝາກຫອຍໄປຈີ່ແກ້ມເຫຼົ້າ. ເຂົ້າກຽມສຸກແລ້ວ ຫອຍໄດ້ໜ້ອຍໜຶ່ງ. ທຳມະຊາດງາມໆ ຂຽວງາມ. ມາ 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 ທຸກຄົນເກັບຫອຍ ຫອຍຈີ່ແກ້ມເຫຼົ້າ. ນີ້ ໃຫຍ່ເລີຍນີ້. ເຊີຣີ ເຊີຣີ ຫອຍສີເຫຼືອງ ເອີ້ນຫອຍເຊີຣີສີທອງເນາະ. ມາເດີ ກິນຫອຍ. ກິນຫອຍຢູ່ບ້ານເຮົາບໍ່ໄດ້ອຶດເນາະພີ່ນ້ອງເນາະ. ມາເດີ. ສ່ຳຊິກິນຫອຍບໍ່ໄດ້ອຶດເນາະ. ຄູ່ມື້ນີ້ອຶດຄົນມາກິນຫອຍ ກິນເຂົ້ານາເຂົາເຈົ້າ. ຂ້າງນາເຮົານີ້ ນາເຮີຍນີ້ນີ້ ບໍ່ມີເຂົ້າຈັກຕົ້ນເລີຍພີ່ນ້ອງ. ນະ ນ້ຳມັນຫຼາຍ ໂຕນີ້ມັນຍ້າຍກັນຫຼຸດຢູ່ເນາະ ຄານລົງໄປເອົາ ໄປບ່ອນມັນກອງກັນຢູ່. ມື້ຊ່ວຍມັນຈະບໍ່ຫຼາຍເນາະ ມື້ຊ່ວຍເນາະ ເປັນຍາມກາງຄືນ ກາງຄືນມັນອອກມາກອງຢູ່ ໜ້າຈະພໍລະ. ເກັບໄວ້ມື້ແລງ ບາງເທື່ອລູກຊາຍມານາ ຈີ່ໃຫ້ລູກຊາຍກິນນະ ພໍໄດ້ຢູ່ໄດ້ກິນຢູ່ເນາະ. ມີສ່ຳນີ້ ຝາກກົດຕິດຕາມເດີພີ່ນ້ອງເດີ ເບິ່ງຮັບຊົມໃຫ້ກຳລັງໃຈກັນ. ບ່າວບ້ານນາພາມ່ວນພີ່ນ້ອງ.